ະບາຍດີທຸກຄົນ ສະບາຍດີ. ມາພົບພໍ້ກັບນ້ອງຕູນສາວລາວເທື່ອຈ້າ. ມື້ນີ້ສາວຕູນຊິພາມານີ້ ສາວຕູນໄດ້ກຸ້ງມາທຸກຄົນ ຕຳນຳເນາະ ເພາະວ່າສາວຕູນຊິຕຳ ຊື້ເຂົ້າປຸ້ນມາຕຳ ມີເຂົ້າປຸ້ນ ມີໝາກຫຸ່ງ ຊື້ເຄື່ອງມາເນາະທຸກຄົນ ຊິຕຳກິນນຳ ຕຳເຂົ້າປຸ້ນ ແລ້ວຊິລວກກຸ້ງໃສ່ເນາະທຸກຄົນ. ສາວຕູນຊິລວກເອົາ ເພາະວ່າປີ້ງນີ້ຢ້ານເພິ່ນແກະຍາກເດ້ກຸ້ງ ສາວຕູນຊິຕົ້ມເອົາ. ອັນນີ້ສາວຕູນຊິລວກຕຳ ຕຳບໍ່ຫຼາຍດອກ. ອັນນີ້ສາວຕູນຊິລວກໃຫ້ນ້ອງເອມมี่ກິນ. ມາປອກໃຫ້ເອມมี่ກິນ. ບັດນີ້ເຮົາຊິໄປຕຽມເຄື່ອງໄວ້ຕຳເນາະທຸກຄົນ ເພາະວ່າສາວຕູນຊິຕຳເຂົ້າປຸ້ນກິນ ເພາະວ່າບໍ່ໄດ້ກິນຫຼາຍມື້ແລ້ວ ຄຶດຢາກ. ນີ້ເນາະທຸກຄົນ ນີ້ເນາະທຸກຄົນ ຕຽມຜັກຕຽມຫຍັງໄວ້. ມີຜັກສະຫຼັດ ອັນນີ້ຜັກຫອມເປ ອັນນີ້ແຄຣອດ. ຊິຕຽມໃສ່ເຄື່ອງຕຳ. ອັນນີ້ແຄຣອດນະທຸກຄົນ ສາວຕູນຊິບໍ່ໃສ່ຫຼາຍ ໃສ່ສ່ຳນີ້ພໍ. ອັນນີ້ເຂົ້າປຸ້ນ ອັນນີ້ເຂົ້າປຸ້ນເດີ. ຂະໜົມຈີນ ພາສາໄທຊິເວົ້າວ່າຂະໜົມຈີນແມ່ນບໍ່? ບ້ານນ້ອງນີ້ເອີ້ນເຂົ້າປຸ້ນເດ້. ມີໜຶ່ງ ສອງ ສາມ ສີ່ ເອົາສີ່ຈັບ ເອົາສີ່ຈັບທຸກຄົນ. ໝາກພິກ ອັນນີ້ໝາກພິກແດງ. ມະນາວໜຶ່ງລູກ ໝາກເລັ່ນ ນີ້ເນາະທຸກຄົນ ຕຽມຕຳ. ມາເບິ່ງໝໍ້ກຸ້ງເນາະທຸກຄົນ ນີ້ ຄົບແລ້ວ. ວ້າວ ສຸກແລ້ວທຸກຄົນ ສຸກແລ້ວ ສຸກແລ້ວ. ນີ້ກຸ້ງໄດ້ແລ້ວ ສຸກແລ້ວ. ໂອ້ ຫາຍຫວນໆເລີຍ ຍັງຮ້ອນຢູ່. ເອົາໄວ້ກ່ອນ ເອົາໄວ້ກ່ອນ. ກະທຽມ ແລ້ວລຽບຮ້ອຍເນາະທຸກຄົນ. ນີ້ຄືຕຳເຂົ້າປຸ້ນ. ສາວຕູນຊິຈົບຄລິບໄປສ່ຳນີ້ເນາະ. ສາວຕູນຊິບໍ່ໄດ້ກິນໃຫ້ເບິ່ງເດີທຸກຄົນ ແຕ່ວ່າສາວຕູນເອົາສີໜ້າສີຕາມາໃຫ້ເບິ່ງ. ຊິຈົບຄລິບໄປສ່ຳນີ້ເນາະທຸກຄົນ. ສະບາຍດີ ບາຍບາຍ.